ມື້ນີ້ກະມາຂົ້ວຊີ້ນເນາະ ສະເຕັກ ສະເຕັກ ເປັນແຊບແຊບ ສະເຕັກ ຊື້ມາໃໝ່ໆ ຊື້ມາແຕ່ບ່ອນຂ້າສັດຢູ່ພຸ້ນເນາະ ບ່ອນຂ້າງົວ ຊີ້ນງົວເນາະ ບໍ່ໄດ້ໃສ່ຫຍັງຫຼາຍ ແຕ່ໃສ່ຫົວກະທຽມເນາະ ໃສ່ຫົວກະທຽມ ແລ້ວກະໃສ່ເກືອ ແປ້ງນົວ ນ້ຳປາເນາະ ເນາະ ແລ້ວນ້ຳຊີອິ້ວໃສ່ໜ້ອຍໜຶ່ງເນາະ ມັນຫອມເນາະ ເນາະ ພິກໄທໃສ່ອີກເນາະ ພິກໄທໃສ່ພ້ອມ ໄທກໍມີ ພິກໄທກໍໃສ່ພ້ອມ ໄທຫອມ ໂອ້ຍ ກຳລັງຊິສຸກ ກຳລັງສຸກ ຂົ້ວໃຫ້ມັນສຸກ ໃຫ້ເອົາຜັກລົງເນາະ ຂົ້ວໃສ່ຜັກຫົວບົວໃຫຍ່ ພີ່ນ້ອງເອີຍ ຜັກຫົວບົວໃຫຍ່ ຮ້ອງວ່າ pepper steak pepper steak ແລ້ວກໍຊິໃສ່ພິກຜົງໜ້ອຍໜຶ່ງ ບັດຊິແລ້ວເນາະ ມັນຊິເຜັດແດ່ ກຳລັງຄົນ ຄົນໃຫ້ມັນສຸກເນາະ ນີ້ເຮັດກິນເຂົ້າແລງເນາະ ເລີກການມາ ເລີກການມາກິນເຂົ້າແລງ ກິນເຂົ້າແລງເນາະ ນີ້ກໍຜັກບົ່ວ ຜັກບົ່ວມາໃສ່ໃຫ້ມັນສຸກຄັກໆ ກ່ອນແນ່ ຜັກບົ່ວເນາະ ມີຫຍັງຫຼາຍ ກໍບໍ່ໄດ້ເຮັດຢູ່ໃສເນາະ ເນາະ ເຮັດຢູ່ເຮືອນຄືເກົ່າ ເຮັດຢູ່ເຮືອນຄືເກົ່າ ກິນມາຄືເກົ່າ ຂົ້ວສະເຕັກ ຂົ້ວ pepper steak ຂົ້ວຊີ້ນງົວ ໃສ່ຫົວຜັກບົ່ວ ຊິໃສ່ພິກໄທ ໃສ່ນ້ຳຕານໜ້ອຍໜຶ່ງ ໃສ່ແປ້ງນົວ ໃສ່ນ້ຳປາໜ້ອຍໜຶ່ງເນາະ ພີ່ນ້ອງ ນ້ຳຊີອິ້ວໜ້ອຍໜຶ່ງເນາະ ພີ່ນ້ອງເນາະ ໃສ່ພິກໄທໜ້ອຍໜຶ່ງເນາະ ຈັກໜ້ອຍມັນສຸກໆ ໃກ້ວ່າມັນສຸກໆ ຄັກແລ້ວຈັ່ງໃສ່ນັ້ນ ໃສ່ຫົວຜັກບົ່ວໃຫຍ່ ຫົວຜັກບົ່ວໃຫຍ່ຊອຍໄວ້ຮຽບຮ້ອຍແລ້ວ ຊອຍໃສ່ນ້ຳຮຽບຮ້ອຍ ມັນສຸກ ໃຫ້ມັນລ້າງນ້ຳສະອາດໆ ເອົາມາໃສ່ໃນປຸງເນາະ ມັນກຳລັງປົກໆໆໆ ເປັນຕາແຊບພີ່ນ້ອງ ເປັນຕາແຊບ ເຮັດຢູ່ເຮືອນຄືເກົ່າເລີຍພີ່ນ້ອງ ເຮັດຢູ່ເຮືອນເຮົາສະອາດດີ ລ້າງສະອາດຄັກ ແລ້ວກໍມາກິນເນາະ ມາເຮັດກິນ ລ້າງໃສ່ນ້ຳສອງສາມນ້ຳເດ້ ໃສ່ນ້ຳສອງສາມນ້ຳ ມາຄົດແລ້ວ ໃກ້ຊິໄດ້ກິນ ຫິວເຂົ້າເນາະ ແມ່ນພີ່ນ້ອງ ເລີກການມາກໍຕ້ອງໄດ້ເຮັດກິນເອງ ຄັນອອກໄປຫາຊື້ເຈົ້າກິນມັນກໍ ຄ້ານໄປ ໄປກິນຍາກກິນຊາ ໄປບໍ່ໄດ້ ອັດປາກອັດດັງ ພໍ່ແມ່ພີ່ນ້ອງເອີຍ ພະຍາດໂຄວິດ ພະຍາດໂຄວິດ ຢ້ານຕິດພະຍາດໂຄວິດ ຈຳເປັນກໍໄດ້ກິນຢູ່ບ້ານ ພໍ່ແມ່ພີ່ນ້ອງ ໄປເຮັດກິນຢູ່ບ້ານດີກ່ອນ ສະອາດກ່ອນ ເຊບດີກ່ອນອີກເນາະ ພໍ່ແມ່ພີ່ນ້ອງເອີຍ ເປັນຕາແຊບບໍ່ ບົກໆໆໆ ເປັນຕາແຊບ ຕາແຊບ ຕາແຊບ ຊີ້ນແຊບ ອັນນັ້ນກໍຊິເອົາອັນ ບົວໃຫຍ່ມາໃສ່ເນາະ ບົວໃຫຍ່ກໍນີ້ກໍຊອຍປະໄວ້ຢູ່ຊິງເນາະ ແຊ່ນ້ຳໄວ້ ລິນນ້ຳມັນອອກນະ ລິນນ້ຳມັນອອກ ແລ້ວກໍຈະໄດ້ເອົາໄປໃສ່ເນາະ ລິນນ້ຳມັນອອກ ແຊ່ນ້ຳໃຫ້ມັນສະອາດສະອາດເນາະ ນ້ຳສະອາດສະອາດ ແລ້ວກໍຊິເອົາມາໃສ່ເນາະ ກະວ່າຈັກໜ້ອຍພຸ້ນແຫຼະເນາະ ຈັກໜ້ອຍ ໃຫ້ມັນນັ້ນກ່ອນ ໃຫ້ມັນຊີ້ນສຸກຄັກໆ ເນາະ ອີກຈັກ 4-5 ນາທີ ຫຼືວ່າ 10 ນາທີພຸ້ນແຫຼະ ຊີ້ນມັນແດງຢູ່ໄດ໋ ຈັ່ງໃດ ມັນກິນສຳລານນີ້ພໍດີ ແລ້ວກໍມີດຽມ ເອີ້ນວ່າ well done ນີ້ຂອງມັນ well done ເນາະ ມີເດັກນ້ອຍກິນນຳ ມີລູກມີຫຼານກິນນຳເນາະ ເນາະ ເຮັດໃຫ້ມັນສຸກ ກໍຄຸກໄປຈັ່ງຊີ້ແຫຼະ ເຮົາກໍບໍ່ແມ່ນເຊຟເນາະ ເນາະ ບໍ່ແມ່ນຫົວໜ້າຄຸກ ວ່າເຮັດກິນເອງເນາະ ເນາະ ເຮັດພໍເຮັດໄດ້ ເຮັດໃຫ້ສະອາດສະອາດ ເຮັດໃຫ້ມັນສຸກໆ ກິນຈັ່ງບໍ່ເປັນພະຍາດໂລຄາ ເພິ່ນວ່າ ເປັນພະຍາດໂຄວິດ ຕິດຢູ່ນີ້ ຊີ້ນນີ້ ຄົນຈັກ ຄົນຈັກ ຂົ້ວມັນສຸກ ມັນຕາຍ ມັນກິນບໍ່ໄດ້ ມັນຕາຍແລ້ວເຮົາກິນ ເຮົາບໍ່ເປັນ ມັນຍັງເປັນ ເປັນເດ້ງໆໆໆ ເຮົາກິນນະ ມັນຊິກິນເຮົາຄືນ ເຫັນບໍ່? ຕ້ອງກິນໃຫ້ສຸກ ສຸກ ກະໄດ້ຈັກນາທີລະນີ້ 5 ນາທີ ດີສຸດຕ້ອງ 10 ນາທີ ໃຫ້ມັນຄຸກຄັກໆ ໃຫ້ມັນໄດ້ປະມານ 8 ນາທີເນາະ ເນາະ 8 ນາທີແລ້ວຈັ່ງຊິເອົາຫົວຂົ້ວລົງ ຫົວຂົ້ວກໍເອົາໃຫ້ຢູ່ທີ່ 2 ນາທີ 2 ນາທີແລ້ວກໍຈັ່ງຊິນັ້ນ ພໍ່ແມ່ພີ່ນ້ອງ 2 ນາທີແລ້ວຈັ່ງຊິມອດໄຟ ແລ້ວກໍໄປກິນ ພີ່ນ້ອງ ກິນກັບຫຸງເຂົ້າຄືເກົ່າ ກິນຢູ່ບ້ານຄືເກົ່າ ພີ່ນ້ອງ ເຮັດກິນຢູ່ບ້ານ ຕອນກໍຂົ້ວກໍສີໃຫຍ່ໂຄໂລເຄເລແມ່ນ ເພາະວ່າເຮັດບາງໄວ້ ມັນບໍ່ໄດ້ຫຍ້ຳ ພີ່ນ້ອງ ເຮັດສີໜາໆ ຈັ່ງຊີ້ມັນກໍໄດ້ຫຍ້ຳດີເນາະ ພີ່ນ້ອງເນາະ ຊີ້ນມັນກໍຊີ້ນບໍ່ນັ້ນດອກ ບໍ່ຍາກດອກ ຊີ້ນກໍຊີ້ນຄ່ອຍໆ ພໍ່ແມ່ພີ່ນ້ອງ ກໍຊີ້ນງົວ ງົວພໍດີໝູ່ປີປາຍ 2 ປີແຫຼະ ງົວກໍຍັງອ່ອນຢູ່ ພີ່ນ້ອງ ຊີ້ນແຊບ ກິນແຊບໆ ກິນຢູ່ເຮືອນຄືເກົ່າ ພີ່ນ້ອງ ຢູ່ບ້ານຢູ່ເຮືອນຄືເກົ່າ ສຽງດັງເວິ່ງໆໆ ນີ້ບໍ່ແມ່ນສຽງນັ້ນເດ້ ບໍ່ແມ່ນສຽງລົດຈັກເດ້ ອັນນີ້ສຽງພັດລົມດູດກິ່ນອອກເນາະ ດູດກິ່ນເໝັນ ດູດກິ່ນເໝັນດັງເວິ່ງໆໆໆ ບາງທີມັນຖ້າໃຫ້ມັນໄດ້ 7 ນາທີກໍເນາະ ເນາະ ດຽວນີ້ຫາໄດ້ 6 ນາທີພຸ້ນນະ 6 ນາທີແລ້ວຈັ່ງຊິເອົາຜັກບົ່ວລົງ ບົ່ວລົງແລ້ວກໍຖ້າຈັກ 2 ນາທີ 2 ນາທີກໍຄ່ອຍຍົກໜ້ອຍໜຶ່ງ ຈັ່ງເອົາຕັກໄປກິນກັນ ພີ່ນ້ອງ. ຈັ່ງໃດກໍອົດໃຈໄວ້ເນາະ ອົດໃຈໄວ້ກໍຢູ່ ຕ້ອງອົດໃຈລໍ ອົດໃຈລໍ ອົດສະຫຍັນກິນຂ່າຕ່າງກິນ ອົດສະຫຍັນກິນລີງຕ່າງກະຕ່າຍ ເພິ່ນວ່າ ອົດສະກິນອາຫານແຊບໆ ຕ້ອງອົດຊິດົນໜ້ອຍໜຶ່ງເນາະ ເນາະ ເຮັດມັນແຊບໆ ແຊບໆເນາະ ກິນຢູ່ເຮືອນຄືເກົ່າເນາະ ບໍ່ໄດ້ໄປກິນໃສ. ບັດນີ້ກໍ 7 ນາທີແລ້ວເດ້ ພີ່ນ້ອງເນາະ 7 ນາທີແລ້ວ ບັດນີ້ກໍຖອກຜັກລົງ ບັດນີ້ເນາະ ຫົວຜັກບົ່ວໃຫຍ່ເດີ ພີ່ນ້ອງເດີ ຜັກບົ່ວໃຫຍ່ໂຄໂລເຄເລ ບໍ່ແມ່ນຫົວມັນເຜົາເດ້ ຫົວຜັກບົ່ວເດ້ ຜັກບົ່ວໃຫຍ່ ຊອຍ ຊອຍແລ້ວ ຄົນໃຫ້ມັນເຂົ້າກັນໜ້ອຍໜຶ່ງ ມັນສຸກ ມັນຈະຄົງ 3 ນາທີ 3 ນາທີ ຫຼື 2 ນາທີ ຫຼື 4 ນາທີກໍໄດ້ ຄັນມັນອ່ອນ ແຕ່ຖ້າມັນຊິອ່ອນເນາະ ມັນອ່ອນມັນກໍຄົງໄວ້ ມັນອ່ອນມັນກໍຄົງຊ້າໜ້ອຍໜຶ່ງ. ລອງຂົ້ວຫົວຜັກບົ່ວໃຫຍ່ໃສ່ຊີ້ນ ເປັນຕາແຊບບໍ່? ແຊບ ແຊບນຳກິນເອງຂອງເນາະ ບໍ່ພໍຫຍັງເຮົາກະຈັ່ງເອົາມາປຸງໃສ່ເພີ່ມ ໃສ່ພໍແລ້ວກໍຜັກບົ່ວມັນແຂງ ມັນແຂງຢູ່ 8 ນາທີແລ້ວ ຫາກໍໄດ້ນາທີໜຶ່ງເນາະ ຄົນຢູ່ຊີ້ແຫຼະ ຄັນບໍ່ຄົນມັນ ກິ່ນມັນຊິບໍ່ເຂົ້າກັນເນາະ ຄັນຊິຊິດກັບໝໍ້ແບບນັ້ນໂພດ ຊິດບໍ່ເປັນແນ່ ຊິດມັນຊິເຫ່ຍ ເຮົາບໍ່ແມ່ນຫົວໜ້າຄຸກເນາະ ຫົວໜ້າຄຸກກໍຄຸກ ອັນນີ້ເຮົາຄຸກກິນຢູ່ບ້ານເຮົາຊື່ ຫົວໜ້າຄຸກນີ້ກໍຊິດວັບ ວັບ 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 ຜົມຫົວນີ້ມັນມີແຕ່ເອົາແຕ່ຈອງນີ້ແຫຼະ ຄົນໄປຄົນມາ ຄົນມາຄົນໄປຢູ່.